ໄດ້ມີພິທີສູດປະລິດຕະມົງຄຸນ ເພື່ອອຸທິດສ່ວນບຸນກຸສົນໄປຫາສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງ ສປປ ລາວ. ໂມງ 30 ນາທີ ຂອງວັນທີ 7 ເມສາ 2025 ທີ່ເຮືອນພັກຂອງເພິ່ນ ບ້ານສະພານທອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ໄດ້ມີພິທີສູດປະລິດຕະມົງຄຸນ ຖວາຍສັງຄະທານແດ່ພະສົງ 13 ອົງ ເພື່ອອຸທິດສ່ວນບຸນກຸສົນໄປເຖິງດວງວິນຍານຂອງສະຫາຍພົນເອກ ຄຳໄຕ ສີພັນດອນ ອະດີດປະທານຄະນະບໍລິຫານງານສູນກາງພັກ, ອະດີດປະທານປະເທດແຫ່ງ ສປປ ລາວ ທີ່ໄດ້ເຖິງແກ່ມໍລະນະກຳໃນວັນທີ 2 ເມສາ 2025. ການສູດປະລິດຕະມົງຄຸນດັ່ງກ່າວ ແມ່ນປະຕິບັດຕາມຮີດຄອງປະເພນີຂອງຊາດລາວ ແລະ ເພື່ອເປັນການສະແດງເຖິງຄວາມເຄົາລົບຮັກ, ຄວາມກະຕັນຍູຮູ້ບຸນຄຸນຕໍ່ຄຸນງາມຄວາມດີຂອງສະຫາຍພົນເອກ ຄຳໄຕ ສີພັນດອນ ເຊິ່ງແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກປະຊາຊົນປະຕິວັດລາວ, ເປັນຜູ້ນຳໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່ຮອບດ້ານ, ມີຫຼັກການຂອງພັກເຮົາ. ສະຫາຍແມ່ນນັກຮັກຊາດ, ແມ່ນນັກປະຕິບັດ ແລະ ເປັນຜູ້ນຳທີ່ດີເດັ່ນຂອງພັກຂອງຊາດເຮົາ. ຕະຫຼອດຊີວິດຂອງເພິ່ນໄດ້ອຸທິດສະຕິປັນຍາ, ກຳລັງວັງຊາ ເພື່ອພາລະກິດປະຕິວັດ ກໍຄືການສ້າງສາພັດທະນາປະເທດຊາດ. ພິທີຊາປະນະກິດສົບລະດັບຊາດຢ່າງເປັນທາງການ ແມ່ນໄດ້ຈັດຂຶ້ນໃນຕອນບ່າຍຂອງວັນດຽວກັນ ຢູ່ທີ່ສະໜາມຫຼວງ ນະຄອນຫຼວງວຽງຈັນ.